ມາເບິ່ງບອກເພິ່ນວ່າວິທີຕໍ່ໄມ້ ໄມ້ໂຕນັ້ນຄວນໃສ່ຈັກໂຕ ໄມ້ໂຕນີ້ຄວນໃສ່ຈັກໂຕ ເຮົາໄດ້ບອກຄູ່ອັນບັດນີ້ຮະ. ບັດສຸດທ້າຍມານະ ມັນເປັນຈັ່ງຊີ້ດອກ ພີ່ນ້ອງເອີຍເນາະ. ເຮົາກໍບໍ່ໄດ້ຕັ້ງໃຈຊິໃຫ້ມັນເປັນຊົງແບບນີ້ໄດ໋ເຮືອນ ແຕ່ວ່າມັນແກ້ແລ້ວ ມັນແກ້ໄດ້ສ່ຳນີ້ ເບົາດີ ແກ້ແລ້ວມັນໄດ້ສ່ຳນີ້. ເຮົາມາແນະນຳ ເວົ້າງ່າຍໆຊະ ຕອນເພິ່ນບາກນະ ເຮົາກໍບໍ່ໄດ້ເບິ່ງນຳ ບໍ່ໄດ້ສົນໃຈນຳ ເພາະວ່າຕອນນັ້ນ ຊ່ວງນັ້ນເຮົາຍາກແຈກສະເພາະ ອີກຢ່າງເຮົາບໍ່ໄດ້ຄິດວ່າເຮົາຊິມາເບິ່ງນຳແບບຄວບຄຸມງານຫັ້ນນະ ວ່າເພິ່ນຮູ້ວ່າມັນພໍດີສ່ຳໃດ ກໍເພິ່ນເຮັດເອງ ເພິ່ນມັກແບບໃດ ແລ້ວພໍດີສ່ຳໃດ ແລ້ວເຮືອນຕ່ຳສູງສ່ຳໃດ ເພິ່ນກຳນົດເອງ ແບບນັ້ນໄດ໋ ພີ່ນ້ອງເອີຍເນາະ. ເລື່ອງລາວມັນສ່ຳນັ້ນຊື່ໆດອກ. ແລ້ວເຮົາເບິ່ງແລ້ວມັນຕ່ຳ ບັດນີ້ມາເບິ່ງແລ້ວມັນຕ່ຳ ເຮົາເລີຍສັ່ງໃຫ້ ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ໄປຊື້ເຄື່ອງມາພີ່ນ້ອງ ເບິດ 320,000 ໄດ້ຊ່ຳນີ້ ເຊັກສີ ແລ້ວກະນ້ຳມັນ ແລ້ວກະແກະກະປູ 320,000 ຮ້ານທົ່ວໄປຫັ້ນລະ ເຊັກສີສອງຫຼອດ ຊື້ສອງອັນໃຫ້ເພິ່ນ ເພິ່ນພົນເລື່ອຍ ບໍ່ມີໄຟຟ້າ ແລ້ວກະຕະປູ ຕະປູ 10 ນະ 2 ໂລບໍ່ພີ່ນ້ອງ ຊື້ 2 ໂລໄດ້ຊ່ຳນີ້ ມັນໄດ້ໜ້ອຍດອກເນາະ ມັນໃຫຍ່ ແລ້ວກະນ້ຳມັນ ມາໃສ່ຈັກຈະຕິນຫັ້ນ ເພິ່ນຊິເລື່ອຍນັ້ນເລື່ອຍນີ້ເນາະ ນີ້ປອງອ້ຽມ ທາແລ້ວກະລຳອີກ ຕົວນີ້ກະລົງສີອີກເນາະ. ສະບາຍດີພີ່ນ້ອງ ສະບາຍດີເນາະພີ່ນ້ອງ ອັນນີ້ກະຢູ່ກັບບ່າວໂອລິຄືເກົ່າ ຢູ່ເຮືອນປ້າວອນພີ່ນ້ອງເອີຍເນາະ. ມື້ນີ້ບ່າວໂອລິຊິອອກມາອະທິບາຍເລື່ອງອັນນັ້ນພີ່ນ້ອງເນາະ ເລື່ອງເຮືອນນີ້ ກະເຫັນຫຼາຍທ່ານຄອມເມັນຢູ່ວ່າມັນຄືຕ່ຳແທ້ ຄືບໍ່ງາມແທ້ ເລື່ອງມັນຊິມີຢູ່ວ່າພີ່ນ້ອງເນາະ ແຕ່ກີ້ນະ ເຮົາຊື້ເສົາຊື້ນັ້ນໃຫ້ເພິ່ນລະ ວ່າຊິໃຫ້ເພິ່ນນະເຮັດເອງ ໃຫ້ເພິ່ນອອກແບບເອງ ໃຫ້ເພິ່ນເຮັດພີ່ນ້ອງເນາະ ເພາະວ່າເພິ່ນເວົ້າວ່າເພິ່ນເປັນຊ່າງທາງດ້ານອັນນັ້ນນະ ເຮົາກໍບໍ່ໄດ້ຄວບຄຸມເນາະ ເຮົາກໍບໍ່ໄດ້ຄວບຄຸມເພິ່ນ ບໍ່ໄດ້ຄຸມງານອີ່ຫຍັງນະ ເຮົາມາຕາມ ຖ່າຍຕາມໜ້າທີ່ເຮົາ ວ່າຊັ້ນຊະ ເຮົາບໍ່ໄດ້ແນະນຳອີ່ຫຍັງດອກ ເພາະວ່າຄິດວ່າເພິ່ນນະເປັນຊ່າງຢູ່ແລ້ວ ເພິ່ນເຮັດເຮືອນເພິ່ນເອງເນາະ ເຮົານະມີແຕ່ໜ້າທີ່ຊື້ອຸປະກອນມາໃຫ້ ແລ້ວເຮົາບໍ່ໄດ້ຮູ້ເດ້ວ່າເພິ່ນຊິບາກຕ່ຳຫຼືບາກສູງ ເຮົາບໍ່ໄດ້ຄຸມງານເດ້ ໃນເມື່ອເຈົ້າຂອງເຮືອນເພິ່ນຮັບເຮັດເອງ ແລ້ວກໍຮັບເຮັດຄູ່ອັນ ເຮັດໄດ້ເຮັດເປັນເນາະ ແລ້ວກໍບັດຕໍ່ມາບາດນີ້ ເຮົາເຫັນເພິ່ນຍົກຂຶ້ນ ຍົກຂຶ້ນ ຍົກຂຶ້ນ ແລ້ວເພິ່ນຕີໃສ່ເບິ່ງ ແລ້ວມັນຕ່ຳແຮງບາດ ບັດສຸດທ້າຍເຮົາຈຶ່ງຕັດສິນໃຈມາຄຸມງານເອງ ແລ້ວໄປແກ້ງານ ກໍຄືຍົກຂຶ້ນ ຍົກຂຶ້ນອີກ ຕັດຕໍ່ໄມ້ ສະພາບມັນກໍເລີຍໄດ້ອອກມາຊ່ຳນັ້ນ ຄັນຊັ້ນນະມັນບໍ່ຫວິດ ພີ່ນ້ອງເອີຍເນາະ. ເຮົາຍົກຂຶ້ນໄດ້ຊ່ຳນັ້ນ ເຮືອນຫຼັງນີ້ເຮົາບໍ່ໄດ້ເລີ່ມແບບອອກແບບເລີຍ ເຮົາປ່ອຍໃຫ້ເຈົ້າຂອງເຮືອນອອກແບບ ມັນກໍເລີຍອອກມາສະພາບນີ້ຕັ້ງແຕ່ແລກພຸ້ນ ເພາະວ່າເຮົາຊິເຮັດບໍ່ໄດ້ແມ່ນຊົງໂມເດີນເດ້ ແຕ່ວ່າສຸດທ້າຍມັນກໍອອກມາສະພາບນີ້. ທີແລກນະວ່າຊິເອົາ 5 ຄູນ 6 ຫຼື 5 ຄູນ 5 ນີ້ແຫຼະ ເວົ້າກັນ ແລ້ວເພິ່ນວ່າເອົາ 6 ຄູນ 6 ເພິ່ນຕັ້ງເສົາຮຽບຮ້ອຍເລີຍ ຕັ້ງເສົາຮຽບຮ້ອຍ ກໍເລີຍປ່ອຍເລີຍຕາມເລີຍຊະ ພີ່ນ້ອງເອີຍ. ແຕ່ກ່ອນນະເຮົາບໍ່ໄດ້ຄວບຄຸມງານໂຕນີ້ ເຮົາປ່ອຍໃຫ້ຊ່າງເພິ່ນ ຫຼືວ່າເຈົ້າຂອງເຮືອນນະໄດ້ເປັນຊ່າງເຮັດເອງ ພີ່ນ້ອງເນາະ ແລ້ວເຮົາກໍບໍ່ຮູ້ອີກວ່າມັນຊິອອກມາຈັ່ງໃດ ເພາະວ່າເຮົາມີໜ້າທີ່ຊື້ອຸປະກອນມາໃຫ້ ບັດຢູ່ຕໍ່ມາແລ້ວເຮົາເບິ່ງມັນຖ້າບໍ່ເປັນແລ້ວວ່າຊັ້ນຊະ ຖ້າບໍ່ເປັນຕາແລ້ວ ເຮົາຈຶ່ງມາຄຸມງານ ເຮົາຈຶ່ງມາເບິ່ງ ຄືມື້ນີ້ກໍເຮົາມາແຕ່ເຊົ້າພຸ້ນ ມາເບິ່ງບອກເພິ່ນວ່າວິທີຕໍ່ໄມ້ ໄມ້ໂຕນັ້ນຄວນໃສ່ຈັກໂຕ ໄມ້ໂຕນີ້ຄວນໃສ່ຈັກໂຕ ເຮົາໄດ້ບອກຄູ່ອັນບັດນີ້ຮະ ບັດສຸດທ້າຍມານະມັນເປັນຈັ່ງຊີ້ດອກ ພີ່ນ້ອງເອີຍເນາະ. ເຮົາກໍບໍ່ໄດ້ຕັ້ງໃຈຊິໃຫ້ມັນເປັນຊົງແບບນີ້ໄດ໋ເຮືອນ ແຕ່ວ່າມັນແກ້ແລ້ວ ມັນແກ້ໄດ້ສ່ຳນີ້ ເບົາດີ ແກ້ແລ້ວມັນໄດ້ສ່ຳນີ້ ເຮົາມາແນະນຳ ເວົ້າງ່າຍໆຊະ ຕອນເພິ່ນບາກນະ ເຮົາກໍບໍ່ໄດ້ເບິ່ງນຳ ບໍ່ໄດ້ສົນໃຈນຳ ເພາະວ່າຕອນນັ້ນ ຊ່ວງນັ້ນເຮົາຍາກແຈກສະເພາະ ອີກຢ່າງເຮົາກໍ ເຮົາບໍ່ໄດ້ຄິດວ່າເຮົາຊິມາເບິ່ງນຳແບບຄວບຄຸມງານຫັ້ນນະ ວ່າເພິ່ນຮູ້ວ່າມັນພໍດີຊ່ຳໃດກໍເພິ່ນເຮັດເອງ ເພິ່ນມັກແບບໃດ ແລ້ວພໍດີຊ່ຳໃດ ແລະເຮືອນຕ່ຳສູງຊ່ຳໃດ ເພິ່ນກຳນົດເອງ ແບບນັ້ນໄດ໋ພີ່ນ້ອງເອີຍເນາະ. ເລື່ອງລາວມັນສ່ຳນັ້ນຊື່ໆດອກ. ແລ້ວເຮົາເບິ່ງແລ້ວມັນຕ່ຳ ບັດນີ້ມາເບິ່ງແລ້ວມັນຕ່ຳ ເຮົາເລີຍສັ່ງໃຫ້ຕໍ່ເສົາດັ້ງຂຶ້ນ ຕໍ່ເສົາໜ້າເຮືອນນະຂຶ້ນ ເລີຍຕໍ່ຂຶ້ນຢ່າງລະສູງເຕີບ ມັນຈັ່ງໄດ້ສ່ຳນັ້ນ. ຄັນຊັ້ນລະແຮງບໍ່ເປັນຕາຊ້ຳພີ່ນ້ອງເນາະ. ເຫັນ FC ວ່າ ມັນຊິຫົວຕ່ຳແຕກ ຕໍ່ຂຶ້ນແລ້ວນະ ມັນບໍ່ຕ່ຳດອກພີ່ນ້ອງເອີຍ. ບາດນີ້ນະ ແນວໃດກໍບໍ່ຕ່ຳດອກ ມັນ 2 ແມັດແລ້ວ ຈາກພື້ນນະ ຈາກຄານຕົວນັ້ນມາ 2 ແມັດແລ້ວ ມັນບໍ່ຕ່ຳບາດນີ້ ມັນຕໍ່ຂຶ້ນຫຼາຍເຕີບແລ້ວວ່າຊັ້ນຊະເນາະ. ກໍຄືເຮົາແກ້ໃຫ້ມັນດີຂຶ້ນລະ ເຮົາບໍ່ໄດ້ອອກແບບແຕ່ແລກ ແລ້ວເຮົາກໍຢາກໃຫ້ມັນງາມຢູ່ ແຕ່ວ່າເຮົາບໍ່ໄດ້ອອກແບບແຕ່ແລກລະ ເພິ່ນເຮັດໄປຕັດໄມ້ ໄປບາກເສົາໄປນັ້ນເບິດແລ້ວຫັ້ນນະ ເຮັດຜິດພາດແລ້ວວ່າຊັ້ນຊະ ເຮົາຈັ່ງມາແກ້ນຳຫຼັງເນາະ. ອັນນີ້ກໍຈົນເຫງົາເລີຍ ເບົາອີ່ຫຼີກໍໄດ້ເນາະ ແຕ່ວ່າຊິພະຍາຍາມໃຫ້ມັນອອກມາດີທີ່ສຸດໃນເຮືອນຫຼັງນີ້ ແຕ່ວ່າກໍຊິງາມຢູ່ຕາມເບົາອີ່ຫຼີເບິ່ງເນາະ ເພາະວ່າເຮົາຈະຕີທວານເອົາໃຫ້ມັນອັດເບິດ ເຫຼືອຕັ້ງແຕ່ຜະໜັກຜະນິຫຍັງ ແລ້ວກະທາສີເອົາງາມຢູ່ ເບົາອີ່ຫຼີສັງເກດເບິ່ງຊິງາມຢູ່ ມັນ ເບົາອີ່ຫຼີມີແບບໃນຫົວຢູ່ຕອນນີ້ ເຮົາມີແບບໃນຫົວເຮົາຢູ່ ວ່າມັນຊິອອກມາແບບໃດເຮືອນນະ ມີແບບໃນຫົວເຮົາຢູ່ດອກ. ຈັ່ງໃດກໍໄດ້ ອັນນີ້ກໍໃຫ້ກຳລັງໃຈເບົາອີ່ຫຼີແດ່ເດີພີ່ນ້ອງເນາະ. ຖ້າເບົາອີ່ຫຼີເວົ້າ ຫຼືວ່າເຮັດໃນຕົວໃດທີ່ມັນຜິດພາດ ຕ້ອງຂໍໂທດຂໍອະໄພຫຼາຍໆເດີເນາະ. ເຮືອນຫຼັງນີ້ນະ ເຮົາມາແກ້ ມາບອກໃຫ້ຕໍ່ນັ້ນຕໍ່ນີ້ຂຶ້ນຊື່ໆ ເຮົາບໍ່ໄດ້ອອກແບບແຕ່ແລກວ່າເອົາເສົາປະມານນັ້ນ ຄວາມສູງປະມານນັ້ນ ເຮົາບໍ່ໄດ້ອອກແບບແຕ່ແລກ ວ່າຊັ້ນຊະພີ່ນ້ອງ ເຮົາບໍ່ໄດ້ອອກແບບແຕ່ແລກເລີຍ. ທີ່ວ່າເບົາອີ່ຫຼີເຫັນຄຸມງານຂີ້ຮ້າຍກະ ຈັກຊິວ່າຈັ່ງໃດລະພີ່ນ້ອງ ໃນເມື່ອເຮົາມາຕໍ່ກະຊື່ ເຮົາເຫັນວ່າມັນບໍ່ຄັກແລ້ວເຮົາກະຕໍ່ ເຮົາມາບອກມາແນະນຳບາດນີ້ ເຮົາມາຄຸມງານຄືແບບນີ້ແລ້ວນີ້ ຄືເບົາອີ່ຫຼີເວົ້າແຫຼະ ການຕໍ່ຂ່າວເຮົາກໍຕ້ອງໄດ້ຕັດ ເຮົາຕ້ອງໄດ້ຕັດເປັນອົງສາເຈີ້ຍໃສ່ກັນ ມັນຈັ່ງຕໍ່ກັນ ແລ້ວມັນຈັ່ງງາມ ແທກດິ່ງຈັ່ງດີ ອີ່ຫຍັງກໍຕາມ ຄືວົງກົບ ເຮົາກໍຕ້ອງຂຶ້ນໄປຕັ້ງ ຕັ້ງແລ້ວເຮົາເຮັດແນວໃດໃຫ້ມັນທ່ຽງ ມັນຈັ່ງງາມ ແບບນັ້ນນະ ເບົາອີ່ຫຼີມັກງາມຢູ່ດອກເນາະ. ຄືວົງກົບນີ້ເຮົາກໍທາສີກ່ອນ ແບບວ່າເວົ້າງ່າຍຊະ ເຮົາຕັ້ງວົງກົບນະ ຄັນເຮົາບໍ່ທັນໃສ່ຝານະ ເຮົາທາສີກໍງ່າຍຢູ່ ຕັ້ງຂຶ້ນແລ້ວຈັ່ງທານະ ຕັ້ງຂຶ້ນແລ້ວຈັ່ງທາ ທາແຕ່ຕົວນ້ອຍໄວ້. ອັນນີ້ກໍຢາກໃຫ້ FC ເບິດສູ່ຜູ້ສູ່ຄົນເຫັນໃຈນຳພີ່ນ້ອງເອີຍເນາະ ຊິວ່າແຕ່ເຮົາເຮັດຂີ້ຮ້າຍກະ ອັນນີ້ກໍຍອມຮັບຢູ່ ມັນອາດຊິບໍ່ໄດ້ແບບທີ່ຕ້ອງການປານໃດ ເຮືອນຫຼັງນີ້ ວ່າມັນໄດ້ຕັດໄດ້ຕໍ່ຕະຫຼອດ ບາງອັນບາງຢ່າງທີ່ໄມ້ເນາະ ພີ່ນ້ອງ ໄມ້ນີ້ ບາງອັນບາງຢ່າງຫັ້ນນະ ຕອນເພິ່ນຕອກໃສ່ ຕັ້ງແຕ່ເຮົາບໍ່ໄດ້ມາຄວບຄຸມວ່າຊັ້ນຊະ ເຮົາກໍບໍ່ໄດ້ຈັ່ງໃດ ເຮົາກໍທິຕ່ວງທ່ວງໄປທຳມະດາ ແຕ່ໂຕນີ້ໂຕໃດເຮົາບໍ່ມັກ ຄືເຮົາສັ່ງເອົາໂລດເນາະ ມັນຈັ່ງໄດ້ສ່ຳນີ້ພີ່ນ້ອງ. ເວົ້າງ່າຍໆ ເຈົ້າຂອງເຮືອນເພິ່ນສີມືບໍ່ເຖິງກໍວ່າໄດ້ ເຈົ້າຂອງເຮືອນເພິ່ນສີມືບໍ່ເຖິງ ເລີຍເຮັດໃຫ້ເສຍຫາຍ ກໍບໍ່ເປັນຫຍັງພີ່ນ້ອງເນາະ. ເບົາອີ່ຫຼີຊິພະຍາຍາມຄຸມງານໃຫ້ອອກມາດີທີ່ສຸດ ແລ້ວກໍຖ້າເບິ່ງບັດຕອນແລ້ວ ເບົາອີ່ຫຼີສັນຍາວ່າມັນຕ້ອງງາມເນາະພີ່ນ້ອງ ຕ້ອງງາມ. ເຖິງວ່າມັນຊິບໍ່ເປັນໂມເດີນກໍຕາມ ມັນຫາກຕ້ອງງາມລະ. ເຮີ້ຍ ພີ່ນ້ອງເອີຍເນາະ ຊື້ເຫຼັກກະປູ ແລ້ວກະຊື້ນ້ຳມັນເຫຼັກສີມາໃຫ້ເພິ່ນ ວ່າເຮືອນເພິ່ນບໍ່ມີໄຟຟ້າເນາະ ຕ້ອງໄດ້ໃຊ້ອັນເລື່ອຍມືເອົາ ແຕ່ລະອັນ ມັນລະເລີຍຊ້າແດ່ ບໍ່ມີໄຟຟ້າເດ້ ມັນກໍເລີຍຊ້າແດ່. ຊື້ອັນນັ້ນ ຕົວໃດພໍເອົາຈັກສະຕິນຕັດ ເຮົາກໍໃຫ້ເພິ່ນຕັດຈັກສະຕິນຂອງຊ່າງ ແບບນັ້ນຊື່ໆດອກພີ່ນ້ອງເອີຍເນາະ ບໍ່ໄດ້ມີຫຍັງຫຼາຍ. ອັນນີ້ກໍໄດ້ ເອົາແຕ່ເຊົ້າ ຊື້ປາມາ ຊື້ປາມາກໍ 120,000 ແລ້ວກໍຊື້ເອັມຮ້ອຍອີກສາມຂວດ ກໍ 30 ພີ່ນ້ອງເອີຍ ເປັນ 150,000 150,000 ກັບ 320,000 ບັດນີ້ເປັນ 470,000 ເບິດ 470,000 ແລ້ວມື້ນີ້ ຮືອນນີ້ມັນບານປາຍຕະຫຼອດ ເຮັດເຮືອນແຕ່ລະຫຼັງນີ້ພີ່ນ້ອງ ບໍ່ໜ້າເດ້ ເຮັດເຮືອນ ມັນບໍ່ ອີກຢ່າງນະ ມັນເຮືອນຫຼັງໃຫຍ່ ເຮືອນຫຼັງໃຫຍ່ ວ່າແຕ່ຊ່ຳເຮັດເຮືອນ ຊ່ຳເຮືອນປ້າອອດຫັ້ນນາ ກໍເບິດຫຼາຍເຕີບລະ ຂະໜາດໃສ່ຜ້າກະຈາດ ໃສ່ໄມ້ໜ້ອຍດຽວ ໄມ້ກໍບໍ່ໄດ້ແມ່ນຊິມີໄມ້ໃຫຍ່ກະດໍເນາະ ອັນນີ້ໄມ້ 60 ເຊັນ ໄມ້ໃຫຍ່ 48 ອີກ 40 ເບົາລິສັ່ງມາ ນີ້ຍັງບໍ່ພໍເດ້ນີ້ ພີ່ນ້ອງເອີຍ ນີ້ກໍຍັງບໍ່ພໍຄັກ ບັນດອກບັນໄດມັນກໍຕ້ອງໄດ້ສັ່ງໃໝ່ເດ້ນີ້ ໄມ້ ບັນດອກບັນໄດມັນໄດ້ສັ່ງໃໝ່ອີກ. ນີ້ລະ ເບົາລິກໍບໍ່ເປັນຫຍັງດອກ ເລື່ອງນັ້ນນະ ເລື່ອງ FC ຊິວ່າຈັ່ງໃດກໍໄດ້ ພີ່ນ້ອງເອີຍເນາະ ແຕ່ວ່າເບົາລິຊິພະຍາຍາມເຮັດມັນອອກມາດີທີ່ສຸດຫັ້ນແຫຼະ. ເຮົາກໍບໍ່ຄິດວ່າເພິ່ນຊິເຮັດບໍ່ເປັນ ພີ່ນ້ອງເອີຍເນາະ ແລ້ວເຮົາມາເບິ່ງແລ້ວມັນບໍ່ເປັນຕາ ແລ້ວເຮົາກໍເລີຍມາຄຸມເອງ ບາດນີ້ ໃຫ້ເພິ່ນຕໍ່ຂຶ້ນອີ່ຫຍັງທີ່ບໍ່ເປັນຕາ ເຮົາຊິບອກໃຫ້ເຮັດ ຄືມັນ ເຮົາຊິຊີ້ເອົາເລີຍ ຕາມຂັ້ນຕາມຕອນ. ຕອນນີ້ເພິ່ນກຳລັງຕອກໃສ່ເຂົ້າ ກໍຖືວ່າມື້ນີ້ກໍເພິ່ນຕອກເຂົ້າແລ້ວ ແລ້ວຈັ່ງວ່າກັນອີກທີໜຶ່ງ ຊິໃສ່ຕົວໃດ ໃສ່ທ່ອນ ໃສ່ອີ່ຫຍັງກໍໄດ້ເນາະ ເພິ່ນຕັ້ງຂຶ້ນ ທາສີນະ ເບົາລິຊິທາເອງ ປະຕູປະຫຍັງ ຄ່ອຍທາໄປແຕ່ລະມື້ນະ. ປະຕູນີ້ມັນຕ້ອງໄດ້ເຂົ້າຝາເຂົ້າຫຍັງແລ້ວເບິດ ມຸງອີ່ຫຍັງແລ້ວເບິດ ເຮົາຈັ່ງໄດ້ເຂົ້າທີດຽວເລີຍ ຫົວປະຕູນີ້ເນາະພີ່ນ້ອງ. ເວົ້າພື້ນເອື້ອຍໃບພີ່ນ້ອງເນາະ ບໍ່ເຫັນເລີຍລາວເລີຍເດີ ເວົ້າພື້ນເອື້ອຍໃບນີ້ ຈັກໄປທາງໃດພີ່ນ້ອງເອີຍເນາະ ຈັກໄປທາງໃດ. ຄັນອອກແບບແຕ່ແລກນະພີ່ນ້ອງ ຄັນອອກແບບແຕ່ແລກ ຄັນເບົາລິອອກແບບແຕ່ແລກ ເບົາລິຊິເຮັດເປັນໂມເດີນນະ ເຮົາຕ້ອງໄດ້ໃຊ້ອັນນັ້ນ ໃຊ້ແບບ 5 ຄູນ 6 ຫຼື 5 ຄູນ 7 ນີ້ປະມານນີ້. ເຮົາເຮັດມົນນີ້ກໍເຮັດໄດ້ເປັນໂມເດີນ ແຕ່ວ່າມັນຫາກບໍ່ງາມໃດ ມັນເປັນເຮືອນປ້ອມເດ້ ມັນສ່ຳກັນຄູ່ທາງ ສ່ຳກັນຄູ່ທາງ ແລ້ວມັນເປັນເຮືອນປຸ້ມ ອອກແບບບໍ່ໄດ້ແຕ່ແລກພຸ້ນນາພີ່ນ້ອງ. ບໍ່ໄດ້ມີແຜນວ່າຊິເຮັດແບບໜຶ່ງເນາະ ແລ້ວໄປເຮັດແບບໜຶ່ງຫັ້ນນະ. ພີ່ນ້ອງເອີຍເນາະ ມີແຕ່ວ່າເບິ່ງໄປນຳກັນ ຄືເອື້ອຍຈູລີລາວກະຢາກໃຫ້ມັນງາມເນາະ ເຮືອນຫຼັງນີ້ເນາະ ຄືເພິ່ນເຮັດນະ ເອື້ອຍຈູລີນະ ລາວກະຢາກໃຫ້ມັນງາມແດ່ ເພາະວ່າລາວກະເຮັດເບິດເງິນຫຼາຍຄືວ່າແຫຼະພີ່ນ້ອງ ຫຼາຍເຕີບໄດ໋ເງິນ ເຮົາຊື້ແຕ່ລະອັນມັນບໍ່ຖືກເນາະ ບໍ່ຫຼຸດແສນປາຍບາດ ເບົາລິບອກໂລດ ບໍ່ຫຼຸດແທ້ໆ ແສນປາຍບາດນີ້ ຊ່າງແລ້ວ ທັງເທພື້ນເທຫຍັງແລ້ວນີ້ ບໍ່ຫຼຸດແທ້ໆ ໂຕນີ້ນະ 70-80 ລ້ານ ບໍ່ຫຼຸດ ເບົາລິເວົ້າໂລດ ເຮັດເຮືອນນີ້ ມັນບໍ່ທຳມະດາເດ້ ດີບໍ່ດີຕົກ 100 ລ້ານພຸ້ນ ຂະໜາດວ່າຈ້າງຊ່າງມື້ລະ 150,000 ໄດ໋ ສອງຄົນຊ່າງ ແຕ່ວ່າເງິນໂຕອື່ນໆ ສັກຢາ ຊື້ແນວຢູ່ແນວກິນພ້ອມເດ້ ມັນຕ້ອງບວກເຂົ້າກັນເນາະ. ກະເອື້ອຍຈູລີເພິ່ນກະຢາກໃຫ້ມັນອອກມາດີຫັ້ນແຫຼະ ເບົາລິຊິພະຍາຍາມໃຫ້ມັນອອກມາດີທີ່ສຸດ ກະທຳເຕັມທີ່ທີ່ສຸດ. ເຮົາພິສູດໃຫ້ເພິ່ນເຫັນຕະຫຼອດວ່າເຮົານີ້ບໍ່ໄດ້ປະໄດ້ຖິ້ມງານ ແລ້ວເຮົາເອົາໃຈໃສ່ຕະຫຼອດ. ແຕ່ວ່າເຮົາກໍຜິດພາດຢູ່ບ່ອນໜຶ່ງ ເຮົາບໍ່ໄດ້ມາຄຸມແຕ່ແລກຫັ້ນນະ ເຮົາຄິດວ່າເພິ່ນເປັນຊ່າງ ແລ້ວກໍເພິ່ນເວົ້າວ່າເພິ່ນເຮັດໄດ້ຄູ່ອັນເນາະ ເຮົາກໍເລີຍບໍ່ໄດ້ມາຄວບຄຸມ. ຈັ່ງໃດກໍຂໍໂທດຂໍອະໄພເອື້ອຍຈູລີຫຼາຍໆເດີເນາະ ອັນນີ້ກໍໄດ້ ບໍ່ໃຫ້ວ່າກັນໄດ໋ ແນວໃດກໍໄດ້ ໄດ້ລົງເຮືອລຳດຽວກັນລະໄດ໋ນີ້. ຈັ່ງໃດກໍຢູ່ດີມີແຮງເດີເອື້ອຍເດີ ເຮົາຊິເຮັດໄດ້ດີທີ່ສຸດ ຊ່ຳເຮັດໄດ້ ເຮົາຊິເຮັດແນວໃດກໍໄດ້ໃຫ້ມັນອອກມາດີທີ່ສຸດເນາະ. ນີ້ລະພີ່ນ້ອງເອີຍເນາະ ນີ້ເພິ່ນເອົາເຂົ້າຂຶ້ນໄປເດ້ ເດ້ ຕອກອັນນັ້ນລຽບຮ້ອຍແລ້ວບັດນີ້ ຂຶ້ນໂຄງກໍຊິແລ້ວດອກບັດນີ້ ໃຫ້ມັນແລ້ວໄດ້ຕອກເຂົ້າມື້ນີ້ນະ. ມື້ອື່ນຈະເອົາເນາະເງິນເນາະ ຫຼືບໍ່ໄດ້ ມື້ອື່ນຈະເອົາຕິເງິນ. ໂອ້ ບໍ່ໄດ້ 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 ມື້ແລງມີແນວຈຳເປັນເດ້ ມື້ແລງມີແນວຈຳເປັນຕ້ອງຈ່າຍບໍ່? ມື້ວານນີ້ເມືອເທເຂົ້າເບິດເລີຍ. ຮະ? ມື້ວານຊື້ເຂົ້າຈົນເບິດເລີຍເງິນ. ເອີ ເພິ່ນມີແນວຈຳເປັນພີ່ນ້ອງ ວ່າເວົ້າອີ່ຫຼີວ່າ ໃຫ້ເຂົາໄປຊື້ນ້ຳມັນ ມື້ອື່ນຕ້ອງເອົາລົດໄຖມາອັນນັ້ນເດ້. ເອີ ອ່ະ. ໂດຍ ໂດຍ ໂອເຄ ໂອເຄ. ມື້ວານນີ້ເຮົາກໍຈ່າຍແລ້ວພີ່ນ້ອງ ມື້ ເຮົາຈະຈ່າຍໄປແຕ່ລະມື້ ແຕ່ລະມື້ເລີຍ ມັນຈຶ່ງບໍ່ຕົກໃຈຄ່າຊ່າງ. ເດ້ພີ່ນ້ອງເນາະ ສູງອີ່ຫຼີວົງກົບນີ້ນະ ຈົນບໍ່ເຖິງ 2 ມັນສູງແລ້ວມັນດີເນາະ ຈັກຍ່າງບໍ່ຕ່ຳ. ເອົາໄປເຮັດເພື່ອມັກໄປ ຮະ ເອົາໄວ້ເພື່ອຜູ້ມັກ ອັນນັ້ນກໍຈຽນເອົານັ້ນແຫຼະ ຫັ້ນນະ ໄດ້ແລ້ວ ມັນຄັກລະ ຜູ້ ຫັ້ນນະພີ່ ເນາະ ຄືເຮືອນຫຼັງຍັກບັກໃຫຍ່ ນັ້ນ ດີ ບໍ່ໄດ້ຕ່ຳໄດ໋ບາດນີ້ ພີ້ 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 ມີຕ່ຳຈະໄດ້ພີ້ 2 ແມັດແຫຼະ ງາມແລ້ວບາດນີ້ຮະ. ຄັກແລ້ວ ຄັນເບິ່ງຫັ້ນເບິ່ງນີ້ບໍ່ມີວິດມີອຽງເລີຍ. ແມ່ນ ເບິ່ງນຳກັນໂລດວ່າ ມັນບໍ່ໄດ້ຕ່ຳເດ້ພີ່ນ້ອງຜູ້ ນີ້ລົງນະ ໃຫ້ຄິດວ່າຈົນໄດ້ງອຍຕັ້ງຕອກ. ຄັກແລ້ວ ອີກຈັກໜ້ອຍ ສອງມື້ແຮງຄັກກວ່ານີ້. ເວລາເຂົ້າຜານີ້ນະ ຄັນເຮັດແນວໃດກໍໄດ້ ໃຫ້ມັນລະອຽດໄດ໋ ທາກຄັນບໍ່ລະອຽດ. ຜານີ້ ຕົວນີ້ມັນ ຕົວກົບມາມັນຊິໄປນີ້ເນາະ ມື້ນີ້ຜາເຮົາມານີ້ ເຮົາຊິຈົ່ງ ເຮົາພໍດີຈ້ຳກໍໄດ້ ແຕ່ເທົ່າໃດວ່າທາກຕົວນີ້ມັນກ້ຽງແລ້ວ. ມີແຕ່ດິນໂຜກມາກໍຢ່າມັນເທົ່ານັ້ນແຫຼະ. ເຮົາທາສີເດ້ ເຮົາທາສີ ເສົາມັນກໍມາຈຶ່ກເລີຍນີ້ ແມ່ນບໍ່ລະ? ທາສີມັນງາມຢູ່ແລ້ວ ບໍ່ຈຶ່ກນີ້ກໍບໍ່ໄດ້ ຂອງອັນນີ້ເດ້ ມັນບໍ່ເຖິງໜ້າເສົາ. ເຂົ້າໃຈ ມັນ ເຮົາບໍ່ໄດ້ຊົນ ແບບ ແມ່ນ ໃນ 48 ເຮົາໄດ້ເປັນແບບ ໃຫຍ່ໜ້ານ້ອຍພຸ້ນ. ໃຫ້ພໍ່ລຸງໄດ້ຖາກຈັກໜ້ອຍນີ້ ຕົວໃດມັນຕຸ້ຍກໍເອົາ ພໍສົມບູນ ມັນແຈບເສົາຫັ້ນລະ. ແມ່ນ ທາງຜາເຮົາຂຶ້ນ ເວົ້າງ່າຍພີ່ນ້ອງເນາະ ເຮົາຊິຕີແບບພໍດີເສົາບໍ່ໄດ້ ເສົາເຮົາມັນບໍ່ຫຼ່ຽມ ແຕ່ວ່າມັນງາມຢູ່ແລ້ວນະ ເວົ້າງາມນະ. ຂອງເຮົາກໍຂີດເອົາຕາມໜ້າເສົາ. ແມ່ນ ເລື່ອງແໜ້ນນະແໜ້ນພຸ້ນນະ ຂີດຕາມຄຸງນະ. ແມ່ນ ງາມຢູ່ດອກພີ່ນ້ອງເອີຍ ຊິເຮັດໃຫ້ດີທີ່ສຸດເນາະ. ທາງເທິງເຮົາກໍຊິໃສ່ ອັນນີ້ຕອກຂີ້ງົວຊະກ່ອນ ຕະປູແປດຕອກຂີ້ງົວໃຫ້ແລ້ວຮຽບຮ້ອຍ ເຮົາຈະຕີເຂົ້າບັດນີ້. ແມ່ນ ວ່າຊິລົງກິນນ້ຳນີ້ແຫຼະ. ລົງມາກ່ອນ ລົງ ມາ ລົງມາກິນນ້ຳກ່ອນມາ ກິນນ້ຳ. ມັນ 2-3 ໂມງແລ້ວເດ້ ຂ້ອຍຊິໄປກັບແລ້ວ ຂ້ອຍຊິແລ່ນເຂົ້າດົງໝາກງາວ ນັດເຂົາເຈົ້າຢູ່ດົງໝາກງາວອີກ ມັນຊິບໍ່ທັນ ມັນຊິຄ່ຳກ່ອນ. ຄອດໄປຄືຄອດມາຂຶ້ນ ຂຶ້ນໄປທຶນ ຫຍິບຂີ້ງົວ ທຶນບໍ່? ທຶນແລ້ວ ຂຶ້ນຫຍິບຂີ້ງົວນີ້ແຫຼະ ຂອງເອົາເຫຼັກຕະປູຫົກຫຍິບຝາ ບໍ່ແມ່ນອັນເຫຼັກຕະປູແປດເດ້ ຜົມຫຍິບໄວ້ຊື່ໆ ຫຍິບຝາເຫຼັກຕະປູແປດແລ້ວ ຫຍິບພໍໄດ້ສົ່ງມັນ. ເອົາ ດຽວຈ່າຍຄ່າຊ່າງໄວ້ເລີຍ ເອົາເນາະ ລຸງກໍໄດ້ ເອົາກັນແລ້ວ ໝູ່ເອົາ ໝູ່ເອົາກໍເອົາເທົ່ານັ້ນແຫຼະ ເອົາ ຄົນ 150,000 ເອົາເລີຍຕາ ເອົາເງິນແລ້ວເຮັດອີ່ຫຼີໄດ໋. ເອົາ ເຮັດອີ່ຫຼີ ຂອບມຸກຂອບໃຈ ຈ່າຍຄູ່ມື້ ຈ່າຍຄູ່ມື້ ຜູ້ຈ່າຍນີ້ກໍບໍ່ຕົກໃຈໄດ໋ ຄັນຖ້າຈ່າຍບາດດຽວນະ ຕົກໃຈ ເວລາເຮົາຈ່າຍຫຼາຍບາດດຽວ. ແມ່ນ ຊື້ນ້ຳມັນເລື່ອຍມັນລົດ ເຂົາໄປເອົາລົດ ລົດໄຖບໍ່? ເປັນຫຍັງ? ໂດຍ ໄປຢືມລົດ ຄອດບໍ່? ຈະ ຄິດວ່າຊັ້ນແຫຼະ ກຽມໄວ້ນະ ຈັກລົດສາກ່ອນ ກຽມໄວ້ກ່ອນເນາະ ຫາພື້ນຢູ່ກຳ ເອົາໄປຫັ້ນນັ້ນແຫຼະ ຫາໝໍກຳ ສູ້ໄປ ສູ້ໄປ. ເຈົ້າ ເຈົ້າ ເຈົ້າ. ເຂົາແລ້ວຕໍ່ຂຶ້ນແລ້ວມັນງາມ ມັນສູງຮະ. ແມ່ນໆ ການວາງແຜນການເປຍເລີຍທ່ານ. ເວົ້າງ່າຍແທ້ ອັນ ເວົ້າຄວາມຈິງກໍມາແກ້ເປັນຕົວນີ້ ມັນຕ່ຳຕົວນີ້ເນາະ ແກ້ຕົວນີ້ໄປ ວິດແລ້ວມັນບໍ່ໜັກຮະ ຮະ ວິດແລ້ວບໍ່ໜັກ. ແມ່ນ ນີ້ແຫຼະ ເຮົາມາແກ້ຕົວນີ້ຊື່ ມີແຕ່ບ່ອນເບົາໆ. ໂອ້ຍ ຄັນ ໄປໄດ້ຕະຫຼອດ ຄັນເຮົາຮູ້ວ່າເພິ່ນຊິບາກຕ່ຳແບບນີ້ນະ ເຮົາຄຸມງານແຕ່ແລກນະ ເຮົາແທກເບິ່ງແລ້ວ ເຮົາກໍເວົ້າຢູ່ ເວົ້າກັບພໍ່ແພດເດ້ ພໍ່ແພດກໍວ່າຢູ່ເທິງສອງ ຢູ່ລຸ່ມກໍສອງ ເສົາ 4 ແມັດເດ້ ພໍ່ແພດ 4 ແມັດ ສອງຢູ່ດອກ ບັດເຈົ້າເອົານີ້ມັນຂຶ້ນມາເດ້. ຈະບໍ່ໄລ່ເບິ່ງ ແມ່ນ ເຂົາສອງຂຶ້ນມາ ບໍ່ໄລ່ໃສ່ຕົງຂຶ້ນມາ ຕົງ ເມື່ອເຂົາສອງດອກ ຂ້ອຍເຂົ້າມາແລ້ວເດ້ ເພິ່ນບາກແລ້ວແລ້ວ. ເຂົ້າມາ ຂອງສອດກໍ ຂ້ອຍຄາບຸນເດ້ ຕົວນີ້ກໍ 10 ເຊັນ ກໍເປັນ 20 ເຊັນເດ້ ຄາເຮັດບຸນນຳພໍ່. 20 ເຊັນ ເຈົ້າຂອງເພິ່ນລົງມືເອງ 20 ເຊັນ ບາດນີ້ລະ ແນວລະ 10 ເດ້. ບາດນີ້ FC ຊິຕິຂ້ອຍເດ້ບາດນີ້ ວ່າຂ້ອຍອອກແບບຂີ້ຮ້າຍ ທີ່ຈິງຂ້ອຍບໍ່ໄດ້ອອກແບບ ຂ້ອຍກຳລັງມາແກ້ບັງຕໍ່ນີ້. ໂດຍໆ ບໍ່ແມ່ນ ເຂົາກໍບໍ່ຕິເພິ່ນຜູ້ນີ້ດອກ ເຂົາເປັນຄົນເຮັດງົວແລ້ວກໍມີແຕ່ເຮັດແລ້ວ ຕິຂ້ອຍນີ້ແຫຼ້ວ ຂ້ອຍເປັນຜູ້ຖ່າຍລົງເນາະ. ຕິຜູ້ ຂ້ອຍເປັນເຈົ້າຂອງງານເດ້ ງານນີ້ ແຕ່ວ່າຂ້ອຍກໍ ຂ້ອຍກໍຍອມຮັບຜິດຕົວໃດມັນນັ້ນແຫຼະ ກໍມີແຕ່ວ່າເຮົາຊິເຮັດໃຫ້ດີທີ່ສຸດໃນພາຍພາກໜ້າໃນຕົວນີ້ ເຮົາແກ້ດີທີ່ສຸດ ເຮົາບໍ່ປະຕິເສດຄວາມຮັບຜິດຊອບ. ວ່າແລ້ວກໍເຄື່ອງມຸງເຮົາເນາະ ເຮົາຮູ້ແລ້ວວ່າມັນອອກ 8 ແມັດເນາະ 8 ແມັດ ລົບມັນນີ້ກໍຕ້ອງ 8 ຄືກັນເນາະ ແມ່ນບໍ່? ລົບນີ້ລົບຈົງ ຈະແທກແລ້ວ ໄດ ຈະແທກແລ້ວ ຕົວນີ້ ຍັງ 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 ດຽວຂຶ້ນອັນນີ້ແລ້ວກ່ອນ ເຮົາຕອກເຂົ້າແລ້ວ ເຮົາບໍ່ອົດ ເຮົາຂຶ້ນໃຊ້ເສັ້ນນີ້ກ່ອນ ເຮົາຊິໃຊ້ຝາກ່ອນຢູ່ແລ້ວ ລົບນະ ຢ້ານຜິດລົບ ມື້ອື່ນໄດ້ດອກ ຄວາມຍາວຂອງລົບຫັ້ນ ຕອກແລ້ວ ຕອກເຂົ້າມັນກໍນັ້ນແຫຼະ ໝົດຂອນໝົດຫຍັງແລ້ວ ແລ້ວໝົດແລ້ວ ຂອງແທ້ກຳລັງຊິຍົວຂ້າງນັ້ນ ທັງແທກຫຼັງຊິຍົວຂ້າງນັ້ນກໍເບິດ ແທກມາແລ້ວຈັກແມັດ ໄລ່ເທົ່ານັ້ນແຫຼະບັດນີ້ ແມ່ນບໍ່? ມັນເບິດເລີຍ ບາງອັນປ້ານລົມມັນກໍຂຶ້ນ ປ້ານລົມຂຶ້ນຕຳ ຊິຍົວຫັ້ນ ຊິຍົວໄດ ມັນບໍ່ໄດ້ຂຶ້ນໃນຄອນເຂົ້າ ມັນໃຈລະວ່າ ຄອນເຂົ້າອອກໄດ້ ຊ່ຳນັ້ນໄດ ຂ້ອຍຈັກຢູ່ ປ້ານລົມນະ ປ້ານລົມກໍຂຶ້ນຕາມຊິຍົວເລີຍ ຂຶ້ນຕາມຊິຍົວຫັ້ນນະ ເຮົາບໍ່ໄດ້ເອົາເຂົ້າເຮັດຄອນ ເຮົາຊິຍົວເປັນຄອນ ເຮົາຊິຍົວຫັ້ນເລີຍ ຂໍ້ສອງເລີຍ ອອກໄປເຮັດເປັນຄອນກັນກັບເຂົ້າກັບຫຍັງໄປເລີຍ ກໍແໜ້ນດີກວ່າກັນອີກຊີ້ນະ. ບາງຄົນມັນກະ ເຂົາຊິມາ ຄັນໄມ້ເຂົາບໍ່ຍາວແມ່ນບໍ່ລະ ເຂົາບໍ່ຕັດກະດຸດເດ້ນີ້ ເຂົາລະບໍ່ໃຊ້ຊິຍົວຕົວນະ ເຂົາລະເອົາລູກເຂົ້າຫຸດຄອນຫັ້ນກໍມີແມ່ນບໍ່ລະ ເອົາເຂົ້າເຮັດຄອນ ເຂົາເອີ້ນແບບນັ້ນ. ແຕ່ວ່າເຂົາເຈົ້າກະຕີໄມ້ສີ່ແປດໃສ່ໃຫ້ມັນແໜ້ນເນາະ ແຕ່ວ່າ ບາງຄົນເຂົາກໍບໍ່ໄດ້ຕີແຫຼະ ແຕ່ວ່າອັນນີ້ກໍໂອເຄ ຕົວນີ້ ໃສ່ອັນປ້ານລົມ ຄັນບໍ່ໃສ່ຕົວນັ້ນ ມັນຫຍິບໜ້ອຍອັນ ມັນບໍ່ຢາກແໜ້ນ ມັນໄປຫຍິບຕັ້ງແຕ່ຫົວເຂົ່າຫັ້ນແຫຼະ ປ້ານລົມ ມັນບໍ່ຢາກແໜ້ນ ມັນບໍ່ຄືໝໍນີ້ ໝໍນີ້ມັນຕອກໃສ່ຕິດທັງຂໍ້ສອງກໍໄດ້ ຂອງເຮົາຈຽນເກັບສ່ຳໜ້າ. ໂອເຄ ໂອເຄ ມັນໃຫຍ່ ເຮົາຫຍິບງ່າຍ ເອົ້າ ມັນໃຫຍ່ ເຮົາຫຍິບງ່າຍ ວ່າຊັ້ນຊະ ຫຍິບໄດ້ ເພາະວ່າເຮົາຫຍິບ 20 ເຊັນເນາະ ແມ່ນ ສະແດງວ່າ ສອງ ສີ່ ສອງ ສີ່ ນະ ສີ່ ຕົວນີ້ກໍຫົກ ແປດເນາະ ພໍດີແປດແຜ່ນບໍ່? ແມ່ນນະ ລວມແລ້ວພໍດີແປດແຜ່ນ ສີ່ ຫັກອອກ 20 ເຫຼືອຫົກເນາະ ຢ່ອນລົງມາ 6 ເຊັນ ອັນໃດມັນ ຕົວນັ້ນແຜ່ນສະຫຼາ 20 ເອົາຕົວນີ້ຈະໄລ່ 14 ຕົວນີ້ 4 ເຊັນ ຕົວນີ້ 10 ສົມມຸດວ່າເຮົາເອົາປະລົມລົງ ເຫຼືອຢູ່ 6 ເຊັນ ມັນຢ່ອນລົງມານີ້ 6 ເຊັນ ເຫຼືອ 6 ເຊັນແລ້ວ ແມ່ນບໍ່? ແມ່ນ ບໍ່ແລ້ວ ເຫຼືອ 4 ເຊັນແລ້ວ ເຫຼືອ 4 ເຊັນ ພໍດີງາມ ເຫັນຜົນສ່ຳນັ້ນແຫຼະ ຫັກອອກ 14 ເຫຼືອຫົກ 20 ໄມ້ອັນນີ້ມັນ 10 ຮະ 10 ຕົວນັ້ນນະ ສີ່ ແມ້ແຕ່ວ່າໄມ້ສີ່ແປດເຈົ້າຂວາງໄປຄືຊິ ຕົວນັ້ນນະ 20 ແມ່ນ ເຫຼືອຫົກ ພໍດີງາມນະ ເຫຼືອຫົກ ພໍດີຄັກແຫຼະ ເຫຼືອຫົກ ຢາມັນກໍນັ້ນພົ້ນຊິຍໍລົງມາປົກ ມັນງາມຢູ່ແລ້ວ ເພາະວ່າມັນຈະບໍ່ດອກ ເພາະວ່າອັນໝໍເຊີລ່ານີ້ມັນເປັນປູນກັບກະດາດໄດ໋ໝໍ ເປັນປູນກັບກະດາດ ແມ່ນ ມີແຕ່ວ່າພະຍາຍາມເຮັດມັນດີທີ່ສຸດໄດ໋ບັດນີ້ ມັນຢ່ອນລົງມາຍາວສ່ຳໃດແຮງດີແລ້ວ ແມ່ນບໍ່? ຮະ? ແມ່ນບໍ່? ດຽວ ຂອງໜ້າ 20 ຢູ່ແລ້ວ ເປັນພັດລົມ ໃຜຊິເບື່ອໜ້າ 20 ແມ່ນແລ້ວນະ ປະໜ້າ 20 ແລ້ວ ໂອ້ຍ ໜ້າ 20 ເດ້ ພັດລົມ ມັນເຮືອນໃຫຍ່ເນາະ ເຮືອນໃຫຍ່ ເຮືອນນ້ອຍກໍໃຊ້ໜ້ານ້ອຍ ແລ້ວແຕ່ຜູ້ມັກ ຕັ້ງແຕ່ຄັກແທ້ກໍໜ້າ 20 ແລ້ວ ພັດລົມ ພັດລົມພັດຊາຍ ຫັ້ນນະພີ່ນ້ອງ ມັນບໍ່ໄດ້ຕ່ຳປານໃດຜູ້ ເບິ່ງຫົວລາວກັບອັນນັ້ນນະ ແຕ່ວ່າເອີ້ນ ຊິເອີ້ນບໍ່ຄືກັນ ຢື້ເບິ່ງດູລຸງ ວ່າມັນຕ່ຳນະ ຮະ ພຸ້ນໃດພີ່ນ້ອງເອີຍ ເຮົາເຂົ້າຜ້າໄວ້ຢູ່ແລ້ວຢູ່ເທິງເນາະ ມີເຂົາໃສ່ກັນສາດ ຕັ້ງແຕ່ຫົວນີ້ເລີຍນະ ຫົວກົບຂຶ້ນໄປ ແມັດ 60 ແຫຼະ ໄຂອອກນອກຫຼືອອກໃນນີ້? ອອກໃນບໍ່? ໄຂນອກແຫຼະ ໄຂນອກ ໄຂອອກໃນມັນບໍ່ຄືໄຂເຂົ້າໃນອັນນັ້ນເນາະ ຄັນໄຂອອກນອກ ອອກນອກ ໃຜຊິເວົ້າໄຂອອກໃນ ຢູ່ມານອກພີ້ນະ ສຸກເຂົ້າໃນເພິ່ນກໍແລ້ວແຕ່ຜູ້ມັກເນາະ ມັກເອົາເຂົ້າໃນນີ້ ອອກນອກແຫຼະ ອອກນອກແຫຼະ ເຮືອນຂ້ອຍຫາກວ່າອອກໃນຄູ່ອັນ ແຕ່ວ່າອອກນອກແຫຼະ ຄັນມັນກວ້າງອີ່ຫຼີກໍແມ່ນ ອອກໃນຫຼືອອກນອກພໍ່ລຸງ? ແລ້ວແຕ່ ອອກນອກ ຂ້ອຍແນະນຳໃຫ້ອອກນອກ ອອກນອກໂລດ ນອກ ສ່ວນຫຼາຍຄົນກໍໃຊ້ອອກນອກໄປ ກໍຊິວ່າອອກນອກນີ້ ຂ້ອຍຊື້ອັນປາກເປັດມາແລ້ວ ໄວ້ລັອກນະ ແມ່ນແຫຼະ ມັນທັບກໍໃສ່ຢູ່ນອກ ເວລານີ້ກໍໃສ່ກັບ ວ່າເຮົາກໍເປີດອອກ ໂອ້ຍ ມັນບໍ່ໄດ້ຍາກໄດ໋ ໃຊ້ບານພັບເນາະ ຊ່າງຢູ່ວ່າເປັນຢູ່ບໍ່ໃຊ້ບານພັບນະ ໂຍ ເຂົ້າບານປະຕູນະ ກໍເປັນນຳກັນນີ້ນະ ໄປເບິ່ງນຳກັນນະ ເປັນກັນ ອັນນີ້ໄມ້ແມັດ ຂ້ອຍໄດ້ຕຽມມາແລ້ວນີ້ ຊິວນີ້. ໂດຍ ໂດຍ ໜັກກໍມີສາມບັນ. ເຮົາກໍເບິ່ງໃຫ້ມັນທ່ຽງ. ສາມບັນ ສາມບັນປານໃດ? ສາມບລັອກ. ບັນພັບມັນມີສາມຢູ່ແລ້ວ ບັນພັບມາ ໄລຍະນີ້ ໃສ່ຕີນ ໃສ່ຫົວ ໃສ່ກາງ. ເວົ້າງ່າຍໆນີ້ ບັນພັບມັນສົບລະສາມ. ບັນພັບໃຫຍ່ຫະ ສາມ ຄົບແລ້ວຫະ. ບໍ່ແລ້ວ ສົບລະສາມອັນ. ສົບລະສາມອັນ ສົບລະບານຫັ້ນແລ້ວ. ປົກກະຕິເຂົາເຮັດມາສ່ຳນັ້ນເດ້. ກໍສ່ຳນັ້ນແຫຼະ ບາງຄົນເຂົາກໍໃສ່ສອງກໍມີ ໃສ່ແຕ່ທັງຫົວກັບທັງຕີນຫະກໍມີ. ມັນບໍ່ໄຫວໂຕນະ ຮັບໜັກບໍ່ໄຫວ. ຄູ່ມື້ນີ້ມັນບໍ່ຄ່ອຍມີດອກ ມັນມີສາມມາໂລດ. ມັນມີສາມມາເປັນສົບໂລດ ຂ້ອຍຊື້ມາເປັນສາມ. ມື້ນີ້ຫະ ກໍວ່າເຫຼັກສາກກໍມີ ເຮົາຈັບແຕ່ລະແຈ ແຕ່ລະແຈ. ມັນກໍຢູ່ໃນຫັ້ນລະ ຢູ່. ນັອດຂ້ອຍຊື້ມາແລ້ວວານນີ້ຫະ ນັອດດຳຫະ ຢູ່ບ່ອນເຮົາວັດເອົານັ້ນແຫຼະ. ຊື້ມາໄວ້ໃສ່ເຫຼັກສາກ ໄວ້ໃສ່ບັນພັບອີສັງຫັ້ນນະ ກໍຄັກລະ. ໃສ່ສົ້ນໃສ່ກາງ ໃສ່ສາກໝົດ ເຮົາກໍວັດເອົານັ້ນ. ຕອກອຽມກໍໃສ່ ຄັນຢາກໃຫ້ມັນງາມເນາະ. ໃຫ້ມັນແໜ້ນເດ້ ກະເທີໄດ້ເຮັດແໜ້ນ ເຮັດແໜ້ນໂລດນະ. ໂອ້ ວ່າຊັ້ນ ມັນແໜ້ນ ມັນແຈບ. ໃສອ້າຍນາຍໄປໃສ ເຈົ້າບໍ່ຢູ່ບໍ່? ກໍຂຶ້ນຈ່ອຍເຮົາ ຜູ້ນີ້ອຸ້ມຫຼານ. ເອົ້າ ພີ່ນ້ອງເອີຍເນາະ ນີ້ລະ ລູກເຮົາເຄີຍ ແມ່ນ ໃຫ້ເພິ່ນຄ່ອຍທາໄປ ໃຫ້ມັນແຫ້ງຫັ້ນນະ. ຫຼາຍໆກໍມ່ອນໂພດ. ມ່ອນໂພດແລ້ວມັນ ມັນກໍ ບໍ່ຄັກ. ບໍ່ຄັກ ມັນຈາງ ມັນຈືດ. ແມ່ນ ນີ້ໆໆ ບ່ອນນີ້ເດ້ນີ້ ເຮົາຕ້ອງຕີທວານໃສ່ບໍ່ ອັນ ຈັກໜ້ອຍນີ້ ເພາະວ່າເຮົາຢາກໃຫ້ຕີລົງມາປະມານນີ້ເດ້. ໂອ້ຍ ແລ້ວຈະເຮັດອັນນະ ເຂົ້າແລ້ວກ່ອນ. ນັ້ນແຫຼະ ຂ້ອຍວ່ານະ ເຮັດເຂົ້າກ່ອນ ເພາະວ່າມັນອັດໄວ້ເດ້ຢູ່ນີ້ ຄັນເຮົາຕີລົງມາຮອດພີ້ມັນບໍ່ເປັນໄດ໋ນະ. ບໍ່ໄດ້. ມັນຫົວຕ່ຳເດ້ ເຮົາຕ້ອງເອົາພໍດີພໍງາມວ່າຊັ້ນຊະເນາະ. ສ່ຳຊ່ວງມັນ ສ່ຳຊ່ວງ ມັນເຈີດໄປຕາມສີໜ້າຕິ. ບໍ່ເຈີດໃດ ຕັດໃສ່ໂລດໃດ. ຕັດຈຸດໂລດໃດ ຕີນມັນໃດ. ບໍ່ເຈີດລົງແບບນີ້ເດ້ລຸງເອີຍ. ມີແຕ່ມັນກວ້າງຂຶ້ນກໍຕາມມັນກວ້າງໃດ. ຕັດໃສ່ ຕັດໃສ່. ບໍ່ແລະ ໂຕໄມ້ຫັ້ນນະ ຊິພາດຢູ່ເທິງບໍ່ ມັນຈະລົງລຸ່ມຫຼາຍກໍບໍ່ວິດຫົວເລີຍ. ມັນກໍແນວນີ້ແຫຼະ. ນີ້ໆ ເຮົາມາວັດຢູ່ພີ້ ເຮົາມາວັດໂຕນີ້ ບໍ່ວິດຫົວເນາະ. ໃຫ້ມັນວິດຫົວໂຕນີ້ໄດ້ລຸງ ເອົາໂຕນີ້ໄດ້ເປັນແບບ. ບໍ່ໄດ້ແມ່ນເດ້ທີ່ໄປເອົາໂຕພາດພຸ້ນນະ. ກໍຫັ້ນ ເຮົາກໍສັ່ນເຂົ້າ ສັ່ນເຂົ້າຕາມໜ້າຊິຍົວນີ້. ແມ່ນ ເອົາແບບນັ້ນ ເອົາແບບນັ້ນ. ມັນຈະງາມ ແລ້ວຕົວທາງນີ້ກໍເຮົາກໍໃສ່. ຂີດໄວ້ໂລດແຫຼະ ສ່ຳໃດ ສົມມຸດວ່າຫົວ ທາງນັ້ນນະ ເອົາຜູ້ສູງໆ ທາງນັ້ນກໍຄືກັນ ເຮັດຄືກັນແບບນີ້ແຫຼະ. ເອົາສາກດຽວກັນນີ້. ແມ່ນເດີລຸງ. ໂອ້ລະ ສາກດຽວກັນນີ້ ນີ້ແຫຼະຄືເອົາວິດຫົວເຮົານີ້. ແບບນັ້ນແມ່ນ ແມ່ນຄວາມລຸງ. ໄປຕາມໜ້າທີ່ວ່າຊ່ວຍຕາມມັນນີ້ແຫຼະ ຊ່ວຍຂຶ້ນໄປຈົນຊັ້ນຄາພຽງບໍ່ຈັກແລ້ວ ແມ່ນບໍ່ລະ? ພຸ້ນແລ້ວ ພຽງພຸ້ນແລ້ວ ຈົນແຈບມັບ ທັງ ຊັ້ນທີ່ວ່າຕີທວານ. ອັດທວານເລີຍ. ຄັກນະ ໄມ້ເຊລາຄັກບໍ່ຄັກ ມາໃຫ້ເຮັດ. ໄມ້ ບໍ່ມີໄຟຟ້າເທົ່ານັ້ນແຫຼະ. ກັບລູກໝູ ແມ່ນບໍ່ລະ? ແມ່ນເດ້ ລູກໝານ້ອຍບໍ່ອຶດ ຄັນຢາກໄດ້ລູກໝາ ລູກໝານະຫຼາຍຢູ່ ລູກໝູບໍ່ມີ. ເອົາລູກສີມາໄດ້ ຊິອາໄສອັນ ຜົນເລື່ອຍປາຕອງຫັ້ນ. ແມ່ນ ແມ່ນ ຊື້ມາໃຫ້ສອງອັນລະ. ຊິຜົນເລື່ອຍປາຕອງຫັ້ນ ເລື່ອຍນີ້ຊິຈຽນບໍ່ເປັນຫະ ແຜ່ນນັ້ນນະ. ໂດຍ ໂດຍ ຄັນບໍ່ປາຕອງຫະ ມັນແຂ້ວມັນນ້ອຍເນາະ. ມັນນ້ອຍ ມັນຄ່ອຍໄປຄ່ອຍກິນອັນນະ. ໝໍນີ້ມັນຂວາ ຂວາຄິ້ວ ຄິ້ວ ພໍດີໝໍນັ້ນຊິຂວາ. ເອົ້າ ບາດນີ້ ເບິ່ງນຳກັນ ມີແຕ່ວ່າ ແຈ້ແຫຼະ ຄອນກຸ້ມໄປເລີຍແຫຼະ. ຂ້ອຍມີແຕ່ບອກຊື່ເດີຂ້ອຍນະ ແຕ່ເຈົ້າເປັນຊ່າງເດ້ ນາຍຈ້າງນະ ຂ້ອຍເປັນນາຍຈ້າງເນາະ. ຄົນບອກແລ້ວນາຍຈ້າງເນາະ. ຖືກແລ້ວນະ. ຄັນບອກບໍ່ຟັງບໍ່ໄດ້ໃຫ້ຊື້ M100 ໃຫ້ກິນເດ້. ເຮົາເປັນ ໂອ້ຍ ຈ້າ ຍອມແລ້ວຈ້າ ຍອມແລ້ວ. ເຮົາເປັນຄົນອອກແຮງງານ. ໂອ້ ເບົາ ອ້າວ ຂອບໃຈເດີ ຂອບໃຈ. ເບົາຄືໂຫດແທ້. ຢູ່ນຳກັນ ເບິ່ງນຳກັນແນວໃດມັນຊິອອກມາດີ. ແມ່ນແລ້ວນະ. ໂຕນີ້ນະ ເຂົາເວົ້າກັນແປດ ໂຕນີ້ນະ ບາງຄົນວ່າຕ່ຳ ຕ່ຳກະຢ່າມັນ ໂຕນີ້ເຮົາຊິຂັ້ນຫ້ອງຢູ່ແລ້ວ ໂຕນີ້ຫາ ມັນບໍ່ໄດ້ແມ່ນບັນຫາ. ບໍ່ກ່ຽວປານໃດດອກ ບໍ່ໄດ້ຍ່າງດອກ. ໂຕນີ້ເຮົາຊິຂັ້ນຫ້ອງ ຂຶ້ນທາງນັ້ນບໍ່ວະ? ແລ້ວໂຕນັ້ນນະ ມັນ ເຮົາບໍ່ລອດຢູ່ແລ້ວ ຄັນລອດໄປພັດຕົກ. ແທກອອກມາເດີ ແທກອອກມາແລ້ວມັນຊິຕັດ. ແລ້ວເບິ່ງເດີ ຫຍິບນີ້ກ່ອນນີ້ ເດັກນີ້ບໍ່ທັນຫຍິບ. ຕິໂທ ພີ່ນ້ອງ ເອົ້າ ລົງມາແລ້ວບາດນີ້ ຈ່າຍຄ່າຊ່າງໄວ້ກ່ອນລະພີ່ນ້ອງ 2-3 ໂມງ ເຮົາກໍຊິໄດ້ໄປກັບແລ້ວ ເຮົາແນະນຳເພິ່ນເຮັດແນວນັ້ນ ແນວນັ້ນ ແນວນັ້ນ ເຮົາຢາກໄດ້ແບບນັ້ນວ່າຊັ້ນສາ ເຮັດຊ່ຳເຮືອນໂຕເອງນະ ດຽວນີ້ເບົາອີ່ຫຼີ. ເອົາພີ່ນ້ອງ ບ່າວວອນ ເຮົາກັບກ່ອນເດີ. ໂດຍ. ຢູ່ດີມີແຮງ ຢູ່ດີມີແຮງ. ໂດຍ. ເອົາ ເຈົ້າອວຍພອນໃຫ້ເອື້ອຍຈູລີເພິ່ນແດ່. ເມື່ອຍບໍ່? ຮ້ອນເນາະ ອາກາດເລີ່ມຮ້ອນເນາະ. ຮ້ອນ ມັນຮ້ອນ. ຮະ? ມັນຮ້ອນ. ເອົາ ອວຍພອນໃຫ້ເພິ່ນແດ່ເດີ. ພອນໃດ? ອວຍພອນໃຫ້ເອື້ອຍຈູລີ ໃຫ້ເພິ່ນຢູ່ດີມີແຮງ. ອວຍພອນໃຫ້ເອື້ອຍຈູລີ ໃຫ້ຢູ່ດີມີແຮງ ໃຫ້ສຸກກາຍສະບາຍໃຈ ແລ້ວໃຫ້ໄດ້ເບິ່ງລູກເບິ່ງຫຼານ ໃຫ້ເບິ່ງພີ່ເບິ່ງນ້ອງທົ່ວໄປທົ່ວໂລກ. ຄັນສຸກກາຍສະບາຍໃຈແລ້ວ ໃຫ້ສຸກຂຶ້ນກວ່ານີ້ອີກ ໃຫ້ກວ່າເກົ່າ ໃຫ້ຢູ່ດີມີແຮງ ໂທດບໍ່ໃຫ້ກາຍ ພາຍບໍ່ໃຫ້ຕ້ອງ ໂອ້ຍ ໃຜຢ່າໃຫ້ມາສູນມາຫຍັງ ໃຫ້ຢູ່ດີມີແຮງຕະຫຼອດຊີວິດ. ສາທຸ ສາທຸ ສາທຸ. ອ້າວ ລືມນະ ພີ່ນ້ອງ ສະບາຍດີ. ເອົາ ບ່າວລີກໍຊິໄດ້ກັບກ່ອນບັດນີ້ພີ່ນ້ອງເນາະ ຊິເມືອແຫຼະ ຊິໄປວຽກຕໍ່ເດ້. ຈັ່ງໃດກໍຢູ່ດີມີແຮງເດີພີ່ນ້ອງ ຜິດພາດປະການໃດກໍຕ້ອງຂໍໂທດຂໍອະໄພ. ສະບາຍດີ.